ກົມພາສີ ກະຊວງການເງິນ ໄດ້ສຳເລັດຊຸດຝຶກອົບຮົມກ່ຽວກັບການຄຸ້ມຄອງ, ຝຶກອົບຮົມ ແລະ ພັດທະນາບຸກຄະລາກອນ. ກອງປະຊຸມດັ່ງກ່າວໂດຍການເປັນປະທານຂອງທ່ານ ພຸດທະນິກອນ ເຂນນະວົງ ຮອງຫົວໜ້າກົມພາສີ ກະຊວງການເງິນ, ມີທ່ານ ຢາມາໂມໂຕ ອາກິສຸກຸ ຊ່ຽວຊານປະຈຳສູນ AEO ພາສາຍີ່ປຸ່ນ, ພ້ອມດ້ວຍຮອງຫົວໜ້າພະແນກກົມພາສີຍີ່ປຸ່ນ, ຊ່ຽວຊານໄຈກ້າ ປະຈຳກົມພາສີລາວ, ຄະນະພະແນກອ້ອມຂ້າງກົມ, ຫົວໜ້າ, ຮອງຫົວໜ້າພາສີປະຈຳແຂວງ, ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດເຂົ້າຮ່ວມ. ທ່ານ ພຸດທະນິກອນ ເຂນນະວົງ ໃຫ້ຮູ້ວ່າ ຊຸດຝຶກອົບຮົມໃນຄັ້ງນີ້ໄດ້ດຳເນີນໄປເປັນເວລາ 3 ວັນ, ແຕ່ວັນທີ 28 ຫາວັນທີ 30 ພຶດສະພາ 2025 ເຊິ່ງໄດ້ແລກປ່ຽນດ້ານວຽກງານການຝຶກອົບຮົມ, ການພັດທະນາບຸກຄະລາກອນ, ການຝຶກອົບຮົມກັບທີ່, ການວາງແຜນການຝຶກອົບຮົມ ແລະ ການປະເມີນຜົນ. ຜ່ານການຕິດຕາມ ແລະ ສັງເກດຕີລາຄາເຫັນວ່າ ຫົວຂໍ້ຕ່າງໆທີ່ວິທະຍາກອນໄດ້ບັນຍາຍນັ້ນ ແມ່ນລ້ວນແລ້ວແຕ່ເປັນບົດຮຽນ ແລະ ເປັນວຽກທີ່ສຳຄັນ ເພື່ອໄປໝູນໃຊ້ເຂົ້າໃນວຽກງານຕົວຈິງ ແລະ ເຖິງແມ່ນວ່າຈະເປັນໄລຍະເວລາພຽງແຕ່ 3 ວັນ, ແຕ່ກໍໄດ້ຮັບໝາກຜົນເປັນຢ່າງດີ, ສາມາດຖອດຖອນບົດຮຽນ ແລະ ປະສົບການຈາກຊ່ຽວຊານພາສາຍີ່ປຸ່ນ, ຮຽນຮູ້ທັກສະໃນການຄຸ້ມຄອງວຽກງານການຝຶກອົບຮົມ, ການວາງແຜນ, ການປະເມີນ, ວິທີການ, ການປະຕິບັດທີ່ຈຳເປັນໃນການວາງແຜນການຝຶກອົບຮົມໃຫ້ແທດເໝາະກັບຄວາມຕ້ອງການຂອງເຈົ້າໜ້າທີ່ພາສີ. ພ້ອມນັ້ນຍັງໄດ້ມີການແບ່ງກຸ່ມສົນທະນາ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີການແລກປ່ຽນກັນເຖິງບັນຫາ, ສິ່ງທ້າທາຍຂອງວຽກງານຝຶກອົບຮົມບຸກຄະລາກອນ ແລະ ວິທີແກ້ໄຂ. ໂອກາດນີ້, ທ່ານຮອງຫົວໜ້າກົມພາສີ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ໂນໂບລຸ ຄຸລິຕະ ຜູ້ຊ່ຽວຊານອົງການໄຈກ້າ ປະຈຳກົມພາສີ ທີ່ໃຫ້ການສະໜັບສະໜູນຫຼັກໃນການຈັດຝຶກອົບຮົມໃຫ້ແກ່ກົມພາສີລາວຕະຫຼອດມາ, ສະແດງຄວາມຂອບໃຈມາຍັງຊ່ຽວຊານຍີ່ປຸ່ນ ທີ່ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່, ພະຍາຍາມເພື່ອຮັບປະກັນເຮັດໃຫ້ການຝຶກອົບຮົມໃນຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້.